ຟົດຟືດ, ຖືກໃຊ້ໃຫ້ເປັນເຄື່ອງມືເດີນຂະບວນຂັບໄລ່ພໍ່ແມ່ປ້າລຸງຕົນເອງທີ່ເປັນຂ້າລາຊະການເກົ່າ. ສີ່, ການເຈັບປ່ວຍຂາດໝໍ ຂາດຢາ, ການສຶກສາຂາດຄູອາຈານທີ່ຊຳນານ ເພາະຖືກຈັບໄປສຳມະນາ. ຫ້າ, ຄວາມອຶດຢາກຂາດເຂີນເລື່ອງອາຫານການກິນ, ສິນຄ້າລາຄາຂຶ້ນສ່ວນຫຼາຍມາຈາກໄທ, ຊາຍແດນຖືກປິດ, ເງິນກີບປົດປ່ອຍບໍ່ມີຄ່າ. ພວກຜູ້ຍິງທີ່ຜົວໄປສຳມະນາລ້ຽງລູກຄົນດຽວ ແມ່ນມີຜົນກະທົບໜັກທີ່ສຸດ, ປະກອບກັບການບໍ່ໄດ້ຮັບຂ່າວຄາວຈາກສາມີ ພາໃຫ້ຈິດໃຈບໍ່ທຸ່ນທ່ຽງ. ຫົກ, ປີ 1975 ຫາ 76 ພວກເຮົາຂ້າລາຊະການເກົ່າໂດຍມາກແມ່ນພວກທີ່ເຄີຍມີຕຳແໜ່ງສຳຄັນ ໄດ້ຮັບມອບໜ້າທີ່ໃໝ່ຄື ທຳຄວາມສະອາດຫ້ອງນ້ຳ, ຂັດສ້ວມຖ່າຍ, ກວາດຖູໂຮງການ. ວັນເສົາຖ້າບໍ່ໄດ້ໄປຂຸດຕະຄອງຮ່ອງນ້ຳ ແມ່ນໄປກ່ຽວຫຍ້າ, ຫາບຫີນ, ຫາບຊາຍ, ເທພື້ນຄອກໝູ. ກ່ອນກັບບ້ານຕອນແລງ ປົດຜັກປູກທີ່ໜ້າໂຮງການ ແລະ ຍ່າງກັບບ້ານ 12 ກິໂລແມັດ ເພາະຂ້າພະເຈົ້າຢູ່ໄກຈາກເມືອງວຽງຈັນ 12 ກິໂລແມັດ. ປີ 1976 ຫາ 77 ສ່ວນຕົວຂອງຂ້າພະເຈົ້າເອງໄດ້ຮັບໜ້າທີ່ໃໝ່ທີ່ໃຫ້ເປັນຜູ້ຈັດການຕັ້ງສະຫະກອນການຄ້າ, ຊຶ່ງສິນຄ້າເຫຼົ່ານັ້ນແມ່ນໄດ້ມາຈາກສາງທີ່ການຊ່ວຍເຫຼືອຂອງອາເມລິກາໄດ້ຖິ້ມໄວ້ ແລະ ໄດ້ຈາກການຍຶດຄອງເອົາຂອງພໍ່ຄ້າທີ່ໂຕນໜີ. ວຽກງານເບົາລົງໜ້ອຍໜຶ່ງ, ແຕ່ເຖິງຈະເອົາຕົວລອດໄດ້ ກໍຖືກຕິດຕາມສິ້ງຊອມຕະຫຼອດ, ຖືກສອບສວນ ແລະ ໜີບເຕັງຂົ່ມຂູ່ໃຫ້ຢ້ານ ໂດຍອະທິບໍດີຄົນໃໝ່ວ່າ ພວກມັນໂຕນໄປຮອດໃສກໍຕາມ, ລະເບີດເວລາຂອງພັກລັດ ແລະ ແຂນແອວມັນໄປທຸກຄົນ, ມັນຈະລະເບີດໄປທຸກໄລຍະຕາມຄວາມຕ້ອງການຂອງເຮົາ, ມັນບໍ່ສາມາດປັ້ນກັນໄດ້ດອກ, ເພາະວ່າມັນຈະແຕກສາມັກຄີກັນເລື້ອຍໆ. ພວກເຮົາຂ້າລາຊະການຍິງເກົ່າທີ່ເປັນເມຍສຳມະນາ ໄດ້ຖືກສິ້ງຊອມຈັບຜິດ ບີບຮັດທຸກດ້ານ, ແຕ່ກໍຍັງມີຄົນດີໄດ້ກ່າວເຕືອນໃຫ້ລະວັງໂຕວ່າ ຂ້າພະເຈົ້າຈະຖືກສົ່ງໄປຢູ່ສູນສຳມະນານຳຄອບຄົວ, ໃຫ້ປະຕິບັດຕາມບັນຍັດໃໝ່ຂອງພັກລັດຄື ມີຫູໄວ້ຟັງ, ມີຕາໄວ້ເບິ່ງ, ມີປາກໄວ້ກິນ. ຕໍ່ມາກໍມີອີກທ່ານໜຶ່ງໄດ້ບອກວ່າ ການໄປສຳມະນານັ້ນມັນຍາວນານ, ບໍ່ຮູ້ວ່າຈັກເດືອນຈັກປີ. ມີລູກຂອງຄະນະພັກປະຕິວັດແກນນຳເອງຖືກສົ່ງໄປສຳມະນາໄດ້ 9 ປີແລ້ວ ບໍ່ເຫັນຖືກປ່ອຍອອກມາ. ການກ່າວເຕືອນຂອງສອງທ່ານນີ້ພາໃຫ້ຂ້າພະເຈົ້າຕັດສິນໃຈໄດ້ຢ່າງເດັດດ່ຽວວ່າຈະຕ້ອງໜີເພື່ອອະນາຄົດຂອງລູກ ແລະ ໜີຈາກຄວາມທຸກຍາກລຳບາກ ລຳເຄັນທັງຈິດໃຈ ແລະ ຮ່າງກາຍ. ເມື່ອຕັດສິນໃຈແລ້ວ ກໍໄດ້ຮ້ອງລູກທີ່ໃຫຍ່ມາພໍຮູ້ຄວາມ ມາບອກໃຫ້ຮູ້ວ່າ ຈະລໍຖ້າພໍ່ບໍ່ໄດ້ແລ້ວ. ຂ້າພະເຈົ້າມີລູກເກົ້າຄົນທັງໝົດ. ເດືອນຕຸລາ 1977 ລູກຊາຍສອງຄົນຂອງຂ້າພະເຈົ້າໄດ້ລອຍຂ້າມຂອງໜີກ່ອນ ດ້ວຍຄວາມຈຳເປັນ ເພາະຖືກນຳຈັບໃນຂໍ້ຫາເປີດຟັງເພງໄທທາງວິທະຍຸ. ຂ້າພະເຈົ້າໄດ້ບອກລູກໆວ່າ ພວກເຈົ້າໄປແລ້ວຈະຕ້ອງກັບຄືນມາວັນໜຶ່ງຢ່າງມີກຽດ. ແຜ່ນດິນລາວແມ່ນບ້ານເກີດຂອງພວກເຈົ້າ. ການຕັດສິນໃຈໜີຈາກບ້ານເກີດໃນຂະນະນັ້ນ ຂ້າພະເຈົ້າຄິດວ່າຂ້າພະເຈົ້າຕັດສິນໃຈທີ່ຖືກຕ້ອງທີ່ສຸດ. ຂໍໄປຕາຍເອົາດາບໜ້າ. ຖ້າສົ່ງໄປສູນສຳມະນານຳ ສຳມະນາ ລູກອາດຈະສິ້ນຊີວິດຫຼາຍຄົນ. ຖ້າສ່ຽງໜີອາດຈະປອດໄພຫຼາຍເປີເຊັນ. ຖ້າຂ້າພະເຈົ້າ ແລະ ລູກໆຕ້ອງຕາຍ ກໍຂໍໃຫ້ຕາຍຢ່າງຄົນມີອິດສະຫຼະເສລີ. ຈະບໍ່ຍອມເປັນຄົນທີ່ມີອິດສະຫຼະແຕ່ທາງແນວຄິດ ແຕ່ບໍ່ມີອິດສະຫຼະໃນການກະທຳ, ໃນການປາກເວົ້າ ແລະ ຂີດຂຽນ. ພວກຂ້າພະເຈົ້າໄດ້ຂ້າມຂອງທາງບ້ານທາດຝັ່ງໄທ ອຳເພີບຶງການ ເວລາ 4 ໂມງເຊົ້າ. ໄດ້ຮັບຄວາມເມດຕາຈາກພະສົງອອກມາຕ້ອນຮັບ, ຫາເຂົ້າຫານ້ຳໃຫ້ກິນ, ຫາຜ້າຫົ່ມມາໃຫ້ພວກລູກຜູ້ນ້ອຍທີ່ໜາວສັ່ນປຽກຝົນ ດ້ວຍຄວາມຢ້ານກົວ ເພາະພວກເຂົາໄດ້ເຫັນສົບລອຍນ້ຳມາຂ້າງເຮືອ. ຂ້າພະເຈົ້າໄດ້ບອກຕົນເອງວ່າ ເຈົ້າເປັນຜູ້ອົບພະຍົບຫຼົບໄພແລ້ວເດີ, ແຕ່ກໍຍັງບໍ່ສົມບູນເທື່ອ. ການຕໍ່ສູ້ບັນຫາໃໝ່, ການເປັນຢູ່ໃໝ່, ຈະຕ້ອງທຳຄວາມຮູ້ຈັກກັບມັນໃໝ່. ສິ່ງສຳຄັນແມ່ນການຕໍ່ສູ້ເພື່ອຊາດ, ມັນໄດ້ເລີ່ມຂຶ້ນແລ້ວ ແຕ່ຍ່າງຂາອອກຈາກແຜ່ນດິນລາວ. ຕື່ນເຊົ້າມາ, ພະອາຈານໄດ້ແຈ້ງໃຫ້ເຈົ້າໜ້າທີ່ພາໄປສົ່ງທີ່ສະຖານີຕຳຫຼວດໂພນພິໄສ ແລະ ຖືກສົ່ງຕໍ່ອຳເພີບຶງການ. ເຖິງແລ້ວ, ຂ້າພະເຈົ້າຖືກສອບສວນຢ່າງໜັກເຊັ່ນດຽວກັນ. ມີນາຍໜ້າມາສະເໜີໂຕຄົນລະ 1,500 ບາດ ເພື່ອໃຫ້ຖືກຂັງ. ແຕ່ຂ້າພະເຈົ້າຍອມຖືກຂັງ ເພາະເຫັນວ່າປອດໄພກໍຖືກປ່ອຍອອກໄປ, ຖືກປະກັນໄປ. ພວກຂ້າພະເຈົ້າຖືກກັກກັນທີ່ສະຖານີຕຳຫຼວດບຶງການ 1 ອາທິດ. ຕໍ່ມາພວກຂ້າພະເຈົ້າຖືກສົ່ງໄປກອງກຳກັບການຕຳຫຼວດໜອງຄາຍ, ຖືກຂັງອີກວັນໜຶ່ງ, ເທື່ອນີ້ຈຳເປັນຕ້ອງຈ່າຍຄ່າປັບໃໝທີ່ເຂົ້າເມືອງຜິດກົດໝາຍຄົນລະ 500 ບາດ. ເພາະທຸກຄົນທີ່ໄດ້ຜ່ານມາຄົງຈະຮູ້ດີ, ຖ້າບໍ່ດັ່ງນັ້ນຈະຖືກສົ່ງໄປ ສຄທ ອີກ 1 ເດືອນ. ເມື່ອສານຕັດສິນໃຫ້ເປັນຜູ້ອົບພະຍົບ ໄດ້ມີສິດເຂົ້າຢູ່ໃນສູນຕ້ອນຮັບ, ຫຼານເຂີຍຂອງຂ້າພະເຈົ້າພາຄອບຄົວມາກ່ອນ ໄດ້ມາຮັບເຂົ້າໄປຢູ່ໃນສູນອາຄານ 20 ເປັນການຊົ່ວຄາວ. ຫ້ອງທີ່ຢູ່ປະມານ 20 ແມັດກາເຣຕໍ່ຄົນ 18 ຄົນ. ເຫັນວ່າແອອັດເຕັມທີ່ ຈຶ່ງໄດ້ອອກໄປປຸກຕູບນ້ອຍຢູ່ ຖ້າລໍຖ້າຫ້ອງໃໝ່. ໃນຂະນະດຽວກັນ ຂ້າພະເຈົ້າກໍໄດ້ຕ້ອນຮັບພວກເດັກນ້ອຍຜູ້ຊາຍອີກຫ້າຄົນ ທີ່ໜີອອກມາໂດຍບໍ່ມີພໍ່ແມ່. ເມື່ອຂ້າພະເຈົ້າຕັ້ງສະຕິໄດ້ພໍສົມຄວນແລ້ວ ກໍຊອກຫາເພື່ອນຝູງຜູ້ຍິງທີ່ມີແນວຄິດດຽວກັນ ທີ່ເປັນແມ່ໝ້າຍ ແລະ ເມຍສຳມະນາທີ່ໜີກ່ອນຂ້າພະເຈົ້າ, ແຕ່ກໍພົບພຽງແຕ່ແປດຄົນເທົ່ານັ້ນ ທີ່ເຂົ້າໃຈກັນ, ມີອຸດົມການອັນດຽວກັນກັບຂ້າພະເຈົ້າ. ພວກເຮົາໄດ້ຕັ້ງເປົ້າໝາຍໄວ້ວ່າ ໜຶ່ງ ສະໜັບສະໜູນພວກກູ້ຊາດ, ສອງ ມາປົກປ້ອງຄຸ້ມຄອງລູກຫຼານລາວທີ່ກຳລັງຄະນອງ ບໍ່ໃຫ້ຖືກຈັບໄປຂາຍເຂົ້າສວນອ້ອຍສວນຢາງ ຫຼື ແມ້ແຕ່ເຂົ້າຊ່ອງໂສເພນີ. ສາມ ຊີວິດ ຊ່ວຍກັນວິ່ງເຕັ້ນຫາຊ່ອງທາງໃຫ້ໄດ້ໄປປະເທດທີສາມ ເພື່ອນຳເອົາສົມບັດອັນລ້ຳຄ່າສິ່ງດຽວທີ່ພວກເຮົາເຫຼືອຢູ່ ກໍຄືລູກໆຫຼານໆຂອງພວກເຮົາ. ພວກເຮົາໄດ້ສົ່ງຄຳຮ້ອງໄປຫາຫຼາຍປະເທດ ໂດຍຜ່ານອົງການສະຫະປະຊາຊາດ ແລະ ການຈັດຄິວຂອງຫົວໜ້າສູນ. ພວກຂ້າພະເຈົ້າທັງແປດຄົນຄອຍຖ້າຈົນຮອດປີເຄິ່ງ ປ່ຽນຫົວໜ້າສູນຄົນໃໝ່ ຈຶ່ງໄດ້ຖືກຮ້ອງເຂົ້າສຳພາດ. ຄອບຄົວຂ້າພະເຈົ້າຖືກສຳພາດຈາກເຈົ້າໜ້າທີ່ຝຣັ່ງ, ແຕ່ກໍຕໍ່ມາໄດ້ຮັບການແຈ້ງລັດເປັນອົບພະຍົບຈາກປະເທດຍີ່ປຸ່ນ, ປະເທດສະວິດເຊີແລນ, ເຢຍລະມັນ, ສະຫະລັດອາເມລິກາ, ແຕ່ຂ້າພະເຈົ້າເລືອກປະເທດຝຣັ່ງເສດ ເພາະຍາດພີ່ນ້ອງເພື່ອນຝູງທັງຫຼາຍຢູ່ທີ່ປະເທດຝຣັ່ງເສດ. ຂ້າພະເຈົ້າໃຊ້ຊີວິດໃນສູນໜອງຄາຍ 2 ປີເຕັມ. ຂ້າພະເຈົ້າ ແລະ ລູກໆທັງເກົ້າກໍໄດ້ເດີນເຫີນຟ້າສູ່ປະເທດທີ່ມີອິດສະຫຼະເສລີ, ມີກົດໝາຍຄຸ້ມຄອງຢ່າງສົມບູນ, ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະທານສະມາຄົມຊ່ວຍເຫຼືອອະດີດອິນໂດຈີນເກົ່າ, ໄດ້ຈັດທີ່ຢູ່ອາໄສໃຫ້ຢ່າງດີທີ່ເມືອງບົວແຊັດ. ທ່ານຍັງໄດ້ຊອກຫາສະຖານທີ່ສຶກສາຮ່ຳຮຽນໃຫ້ແກ່ລູກໆທຸກຄົນດ້ວຍ. ຕໍ່ມາຂ້າພະເຈົ້າກໍໄດ້ຍົກຍ້າຍໄປທີ່ອື່ນ ເຮັດການເພື່ອລ້ຽງຄອບຄົວ. ເມື່ອການເປັນຢູ່ດີຂຶ້ນ, ຈິດສຳນຶກຂອງການຕໍ່ສູ້ເພື່ອຊາດກໍເຕືອນຂຶ້ນມາເຊັ່ນດຽວກັນ. ຂ້າພະເຈົ້າໄດ້ຖືກຊັກຊວນຕິດຕໍ່ຈາກອົງການ ແລະ ສະມາຄົມຕ່າງໆໃຫ້ເຂົ້າຮ່ວມ. ຂ້າພະເຈົ້າດີໃຈທີ່ໄດ້ເຫັນລາວອົບພະຍົບຍັງໃຫ້ຄວາມສົນໃຈຕໍ່ບັນຫາຂອງຊາດ. ໄດ້ພາກັນສ້າງວັດວາສາສະໜາ, ບຳລຸງສາສະໜາ, ຮັກສາຮີດຄອງປະເພນີ ແລະ ສິລະປະວັດທະນະທຳລາວອັນແທ້ຈິງໄວ້ຢ່າງງົດງາມ ເຊັ່ນ ສະມາຄົມຝ້າງໂຮມ, ສະມາຄົມພີ່ນ້ອງຈຳປາສັກ, ສະມາຄົມແມ່ຍິງລາວ ແລະກະສະມາຄົມອື່ນໆອີກ ບໍ່ອາດຈະກ່າວເຖິງໄດ້ໃນທີ່ນີ້ ເພາະວ່າຫຼາຍເກີນໄປ. ສ່ວນອົງການຕໍ່ສູ້ທາງການເມືອງກໍມີຢູ່ທົ່ວໂລກ, ແຕ່ຂ້າພະເຈົ້າເຫັນວ່າຍັງຂາດສິ່ງສຳຄັນອີກສິ່ງໜຶ່ງ ທີ່ຄວນຈະເປັນຫົວໃຈສຳຄັນໃນການຕໍ່ສູ້ທາງດ້ານມະນຸດສະຍະທຳ ກໍຄືບັນຫານັກໂທດການເມືອງທີ່ຖືກສັງຫານປະຫານຊີວິດໂດຍບໍ່ມີຄວາມຜິດ, ເວລານັ້ນຍັງຖືກຂັງຢູ່ຫຼາຍພັນຄົນກໍມີ. ເພາະສະນັ້ນໃນປີ 2003 ຂ້າພະເຈົ້າພ້ອມລູກເມຍຂອງນັກໂທດການເມືອງລາວ ຈຶ່ງໄດ້ຈັດຕັ້ງສະມາຄົມອັນໜຶ່ງຂຶ້ນ ຮ້ອງຊື່ວ່າ ສະມາຄົມນາງໝ້າຍຄອບຄົວລູກເມຍນັກໂທດການເມືອງລາວ ຫຼື ມີຊື່ຫຍໍ້ວ່າ VFPP ລາວ.